ທ່ານຜູ້ຊົມທີ່ເຄົາລົບ, ການນຳໃຊ້ລະບົບລົງທະບຽນອອນລາຍ ຖືວ່າເປັນອີກບາດກ້າວໜຶ່ງທີ່ສຳຄັນທີ່ໄດ້ນຳໃຊ້ໂດຍການນຳເອົາເຕັກໂນໂລຊີດິຈິຕອນນີ້ເຂົ້າມາພັດທະນາທາງດ້ານວຽກງານການສຶກສາ ເພື່ອເປັນການອຳນວຍຄວາມສະດວກໃຫ້ແກ່ບັນດານັກຮຽນທົ່ວໄປ ໄດ້ສາມາດສະໝັກເຂົ້າຮຽນຢູ່ທີ່ມະຫາວິທະຍາໄລແຫ່ງຊາດແບບມີຄວາມສະດວກສະບາຍ, ໂດຍໄດ້ເລີ່ມເປີດໃຫ້ລົງທະບຽນແບບອອນລາຍມາຕັ້ງແຕ່ວັນທີ 6 ກໍລະກົດ ມາຈົນຮອດມື້ວັນທີ 21 ກໍລະກົດນີ້ ມີຜູ້ສະໝັກຜ່ານລະບົບອອນລາຍເຖິງ 6,200 ກວ່າຄົນ, ຖ້າວ່າທຽບໃສ່ໃນໄລຍະທີ່ຜ່ານມາ ຖືວ່າເພີ່ມຂຶ້ນເຖິງສອງເທົ່າ. ພາຍຫຼັງຈາກມະຫາວິທະຍາໄລແຫ່ງຊາດໄດ້ເປີດໃຫ້ນັກຮຽນລົງທະບຽນສະໝັກສອບເສັງຜ່ານລະບົບອອນລາຍ ເພື່ອອຳນວຍຄວາມສະດວກ ແລະ ຫຼຸດຜ່ອນຂັ້ນຕອນໃນການສະໝັກ, ມີຄວາມສະດວກ, ປະຢັດເວລາ ແລະ ຄ່າໃຊ້ຈ່າຍໃນການເດີນທາງ. ນອກຈາກນີ້, ການສະໝັກລົງທະບຽນຜ່ານລະບົບອອນລາຍ, ນັກຮຽນສາມາດສະໝັກໄດ້ດ້ວຍຕົນເອງ ຜ່ານທາງເວັບໄຊຂອງມະຫາວິທະຍາໄລແຫ່ງຊາດ ຫຼື ລະບົບທີ່ກຳນົດໄວ້ ໂດຍບໍ່ຈຳເປັນຕ້ອງມາລຽນແຖວຍາວໆຢູ່ສະຖານທີ່ລົງທະບຽນ. ຫຼັງຈາກສະໝັກອອນລາຍແລ້ວ, ຈະຕ້ອງນຳເອກະສານປະກອບການສະໝັກມາຢັ້ງຢືນ ແລະ ຊຳລະຄ່າທຳນຽມ, ພ້ອມທັງຮັບບັດເຂົ້າຫ້ອງສອບເສັງທີ່ຈຸດລົງທະບຽນ. ຮອງສາດສະດາຈານ ປະລິນຍາເອກ ທະນູສອນ ວົງປະເສີດ, ຮອງຫົວໜ້າຫ້ອງການວິຊາການ ແລະ ຄຸ້ມຄອງນັກສຶກສາ ມະຫາວິທະຍາໄລແຫ່ງຊາດ ໃຫ້ຮູ້ວ່າ, ນັບຕັ້ງແຕ່ມື້ເປີດໃຫ້ນັກຮຽນລົງທະບຽນທາງອອນລາຍ ແຕ່ວັນທີ 6 ກໍລະກົດ 2026 ມາຮອດວັນທີ 21 ກໍລະກົດ 2026 ມີນັກຮຽນລົງສະໝັກທາງອອນລາຍເຖິງ 6,229 ຄົນ, ຖ້າທຽບໃສ່ປີຜ່ານມາແມ່ນເພີ່ມຂຶ້ນສອງເທົ່າ. ວ່າໃນປີນີ້ປາກົດວ່າຄຶກຄື້ນເປັນພິເສດ ເພາະວ່າເຮົາໄດ້ປັບປຸງຫຼາຍໆຮູບແບບ, ບໍ່ວ່າຊິເປັນທາງດ້ານອອນລາຍ ແລ້ວກະການເຊີວິດຂອງພວກເຮົາກະເຮັດມີຄວາມແຕກຕ່າງຈາກຫຼາຍໆປີທີ່ຜ່ານມາ. ນັ້ນມາເຖິງປັດຈຸບັນນີ້ເນາະ ຖືວ່ານັກສອບເສັງທີ່ວ່າມາລົງທະບຽນອອນລາຍຫັ້ນ ຕົກປະມານຢູ່ 6,229 ຄົນແລ້ວ, ເຊິ່ງວ່າຫາກໍຜ່ານມາຈັກມື້ເນາະ ແຕ່ວ່າຜູ້ເຂົ້າສອບເສັງຫັ້ນ ຫຼືວ່ານັກຮຽນຈົບໃໝ່ຫັ້ນ ໃຫ້ຄວາມສົນໃຈຫຼາຍ. ນອກເໜືອຈາກນີ້ຍັງແມ່ນນັກຮຽນທີ່ຈົບໄປແລ້ວ 2-3 ປີ ເຂົາເຈົ້າກະເຂົ້າມາສະໝັກເພື່ອຢາກສອບເສັງຄືກັນ. ໂຕນີ້ສະແດງໃຫ້ເຫັນວ່າປະລິມານຈະເພີ່ມຂຶ້ນຫຼາຍທຽບກັບແຕ່ລະປີ. ແລ້ວຜູ້ທີ່ມາເອົາບັດເຂົ້າຫ້ອງສອບເສັງເນາະ 4-5 ມື້ທີ່ຜ່ານມານີ້ ປາກົດວ່າຕົກເປັນປະມານກາຍເຄິ່ງລະເນາະ, ສະແດງວ່າປະມານ 3,300 ປັດຈຸບັນນີ້ 3,300 ຄົນທີ່ວ່າມາເອົາບັດເຂົ້າຫ້ອງສອບເສັງ. ປັດຈຸບັນນີ້ນີ້ ທັງໝົດຢູ່ໃນມະຫາວິທະຍາໄລແຫ່ງຊາດຂອງພວກເຮົານີ້ມີຢູ່ 263 ຫຼັກສູດ, ເຊິ່ງວ່າຫຼັກສູດປະລິນຍາຕີຂອງພວກເຮົານີ້ 130 ກວ່າ ແລະ ກະຊິມີຕໍ່ເນື່ອງ ແລ້ວກະມີອະນຸປະລິນຍາເນາະ. ຫຼັງຈາກນັ້ນກະຊິມີສູງໄປກວ່າຫັ້ນ ກະຄືແມ່ນຫຼັກສູດປະລິນຍາໂທ. ປະລິນຍາໂທຂອງພວກເຮົານີ້ມີຢູ່ 74 ຫຼັກສູດເນາະ ແລ້ວກະປະລິນຍາເອກອີກ 15 ຫຼັກສູດ. ປັດຈຸບັນນີ້ສະແດງວ່າຫຼັກສູດຂອງພວກເຮົານີ້ ແຕ່ລະຫຼັກສູດນັ້ນເຂົ້າຢູ່ໃນ 13 ຄະນະວິຊາຢູ່ໃນມະຫາວິທະຍາໄລແຫ່ງຊາດຂອງພວກເຮົາ. ບັນຍາກາດຂອງການລົງທະບຽນທາງອອນລາຍໄລຍະນີ້ພຽງແຕ່ 10 ກວ່າວັນເທົ່ານັ້ນ, ເຊິ່ງຄາດວ່າອາດມີນັກຮຽນລົງສະໝັກເພີ່ມຂຶ້ນ ນັບແຕ່ມື້ນີ້ຈົນຮອດວັນທີ 5 ສິງຫາ 2026 ກຳນົດມື້ປິດໃຫ້ລົງທະບຽນ. ສັງເກດຕາມຕົວເລກທີ່ນັກຮຽນລົງສະໝັກ ເຫັນວ່າເກີນຕົວເລກທີ່ທາງມະຫາວິທະຍາໄລແຫ່ງຊາດມີແຜນຈະຮັບນັກຮຽນໃນສົກຮຽນ 2026-2027 ແມ່ນ 6,000 ຄົນ. ແຕ່ເຖິງຢ່າງໃດກໍຕາມ, ທາງມະຫາວິທະຍາໄລແຫ່ງຊາດກໍກຽມຄວາມພ້ອມໃສ່ການຮອງຮັບນັກຮຽນທີ່ຜ່ານການສອບເສັງ ເພື່ອຈະເຂົ້າມາສຶກສາຢູ່ທີ່ມະຫາວິທະຍາໄລແຫ່ງຊາດໄດ້ປະມານ 7,000 ຄົນ. ດຽວນີ້ເນາະ ພວກເຮົາກຽມຄວາມພ້ອມນີ້ ຄາດວ່າເນາະ ເພາະວ່າປັດຈຸບັນນີ້ຫຼາຍໆສຽງຈາກສັງຄົມກໍແລ້ວແຕ່ວ່າ ດຽວນີ້ຄ່າຂອງຄົນມາຮຽນ ມຊ ນີ້ຄ່ອນຂ້າງຈະໜ້ອຍ, ແຕ່ທາງມະຫາວິທະຍາໄລແຫ່ງຊາດຂອງພວກເຮົາເຫັນວ່າ ຄ່າຂອງການເຂົ້າມາຮຽນນີ້ຫຼາຍຂຶ້ນ ເພາະວ່າມັນແລ້ວແຕ່ເນາະ ມັນແລ້ວແຕ່ສາຂາວິຊາທີ່ມີຄວາມສຳຄັນ ແລະ ຄວາມສົນໃຈຂອງເຂົາເຈົ້າຫັ້ນ. ກະປາສະຈາກບໍ່ໄດ້ ບາງສາຂາຫັ້ນ ນັກສຶກສາໃຫ້ຄວາມສົນໃຈໜ້ອຍ ເນື່ອງຈາກວ່າເຂົາກໍອາດຈະເບິ່ງເນາະ ວິທີການທີ່ຈະສ້າງວຽກເຮັດງານທຳຂອງເຂົາເຈົ້າ. ແຕ່ບາງສາຂາທີ່ວ່າຫຼາຍນີ້ນະ ພວກເຮົາກໍວາງແຜນຮັບນັກສຶກສາຈາກ ເຮົາຄາດໄວ້ເບື້ອງຕົ້ນນີ້ 6,000 ເນາະ ອາດຈະໄດ້ບວກຕື່ມ ອາດຈະເປັນ 10 ຫຼື 20 ເປີເຊັນໄດ້ ອາດຈະເປັນ 7,000 ປາຍກໍເປັນໄປໄດ້. ເພາະວ່າທາງດ້ານສະຖານທີ່ພວກເຮົາກໍໄດ້ກະກຽມໃຫ້ເພີ່ມຂຶ້ນ ໂດຍສະເພາະແມ່ນສາຂາທີ່ມີນັກສຶກສາຫຼາຍ ຕົວຢ່າງເຊັ່ນ ພາສາຕ່າງປະເທດ ຖ້າວ່າຫຼາຍເນາະ ແຕ່ລະປີເຮົາຮັບພຽງແຕ່ເທົ່ານີ້ ເຮົາຈະເພີ່ມຂຶ້ນ ອາດຈະເປັນ 30-40 ເປີເຊັນ ຫຼື 50 ເປີເຊັນ ກໍແລ້ວແຕ່ສະຖານະການທີ່ວ່າຄວາມເປັນຈິງ. ປັດຈຸບັນນີ້ມະຫາວິທະຍາໄລແຫ່ງຊາດຂອງພວກເຮົາກໍໄດ້ມີການປັບປຸງຫຼາຍບ່ອນ ເພາະວ່າມີແຜນຈຸດສຸມຢູ່ໃນການພັດທະນາເຈັດແປດໂຄງການຢູ່ໃນມະຫາວິທະຍາໄລແຫ່ງຊາດ ເພື່ອຮອງຮັບນັກສຶກສາໃໝ່ ໂດຍສະເພາະແມ່ນ ເພິ່ນຈະກ່າວສະເໝີວ່າການພັດທະນາສິ່ງແວດລ້ອມອ້ອມຂ້າງ ການພັດທະນາສິ່ງອຳນວຍຄວາມສະດວກໃຫ້ກັບນັກສຶກສາໃໝ່ນີ້ເປັນສິ່ງທີ່ສຳຄັນ. ສະນັ້ນວ່າປີນີ້ເພິ່ນກໍເລີຍວາງແຜນຮອງຮັບເອົານັກສຶກສາຈາກສາຂາທີ່ມີຄວາມນິຍົມຫຼາຍຫັ້ນ ຂະຫຍາຍຫ້ອງອອກອີກ ຕົວຢ່າງເຊັ່ນ ຄະນະອັກສອນສາດ ຕົວຢ່າງເຊັ່ນ ຄະນະເສດຖະສາດ ແລະ ບໍລິຫານທຸລະກິດຈັ່ງຊີ້ເນາະ ຫຼືວ່າວິທະຍາສາດທຳມະຊາດ ທີ່ຂັບເຄື່ອນດ້ວຍການສິດສອນພາກໄອທີຈັ່ງຊີ້ ເຂົາເຈົ້າຈະນິຍົມຫຼາຍ. ສະນັ້ນວ່າຢູ່ໃນປີນີ້ພວກເຮົາກໍເລີຍວ່າວາງແຜນເຮັດແນວໃດ ທາງດ້ານສະຖານທີ່ ທາງດ້ານຄູອາຈານໃຫ້ມັນຫຼາຍຂຶ້ນ ພ້ອມທັງລະບົບທີ່ທັນສະໄໝຂຶ້ນ ເຮັດໃຫ້ນັກຮຽນທີ່ຈະເສັງເຂົ້າມາເປັນນັກສຶກສາຫັ້ນໄດ້ຮັບ ເຂົາເອີ້ນວ່າຄວາມສະດວກຫຼາຍຂຶ້ນໃນການຮຽນການສອນ. ມະຫາວິທະຍາໄລແຫ່ງຊາດໄດ້ມີການພັດທະນາຫຼັກສູດຢ່າງຕໍ່ເນື່ອງ ແລະ ວາງແຜນເພື່ອຮັບນັກສຶກສາເພີ່ມໃນສາຂາທີ່ຜູ້ສອບເສັງໃຫ້ຄວາມສົນໃຈຫຼາຍ ເພື່ອຕອບສະໜອງຕໍ່ຄວາມຮຽກຮ້ອງຕ້ອງການຂອງຕະຫຼາດແຮງງານທັງພາຍໃນ ແລະ ສາກົນ. ປັດຈຸບັນມີເຖິງ 260 ກວ່າຫຼັກສູດ, ໃນນັ້ນເປັນຫຼັກສູດປະລິນຍາຕີ 123 ຫຼັກສູດ, ເປີດໃຫ້ສອບເສັງ 115 ຫຼັກສູດ. ເຊິ່ງແຕ່ລະສາຂາວິຊາກໍລ້ວນແຕ່ມີຄວາມສຳຄັນ, ສາມາດປະກອບອາຊີບໄດ້ທັງຮູບແບບລັດຖະກອນ ແລະ ນຳພາກເອກະຊົນ. ສຳລັບກຳນົດການສອບເສັງແມ່ນວັນທີ 8 ສິງຫາ 2026 ມີ 15 ຈຸດຂອງການສອບເສັງອ້ອມຮອບວິທະຍາເຂດດົງໂດກ.